ເອົາ ສະບາຍດີເນາະ ສະມາຊິກທຸກໆທ່ານ ເຈີກັບຂ້າພະເຈົ້າກັບຊ່ອງແຊມເຮັດທົ່ວທີບເນາະ. ມື້ນີ້ຊິມາສອນວິທີຍ້າຍຄອດເນາະ ຢູ່ F1 F2 F3 ຈົນຮອດ F12 ຍ້າຍແນວໃດ ຢາກປ່ຽນເປັນຄອດອື່ນ ເຮັດແນວໃດ. ອັນນີ້ເຫັນເພິ່ນຄອມເມັນມາເນາະ ເພິ່ນວ່າຢາກຮູ້ວິທີຕົວນີ້ ແລ້ວກະມື້ນີ້ໄດ້ມີໂອກາດເນາະ ກະຊິໄດ້ມາສອນພໍຄ່າວໆ ພໍເຂົ້າໃຈໜ້ອຍໜຶ່ງ ໜ້ອຍໜຶ່ງເນາະ. ກະມາເລີ່ມກັນເລີຍເນາະ ກ່ອນອື່ນກະເຂົ້າໄປໂປຣແກຣມ One Man Band ເຮົາເນາະ. ເພິ່ນວ່າຢາກຍ້າຍຄອດເນາະ ຈາກ F1 F ອີ່ຫຍັງນີ້ເນາະ ກະມາຄລິກເຂົ້າໂຕເນາະ ໂຕເມົາຈີຢູ່ນີ້ເນາະ ເຫັນບໍ່ ໂຕນີ້ເນາະ ຄອດອີ່ຫຍັງນີ້ເນາະ ຄລິກເຂົ້າໄປ ຄອດມັນຈະຫາຍເນາະ ສັງເກດວ່າຄອດມັນຈະຫາຍ. ແລ້ວບາດນີ້ຢູ່ F1 ນີ້ ສົມມຸດວ່າເຮົາຢາກໄດ້ຄອດອີ່ຫຍັງຂຶ້ນ ຢາກໄດ້ຄອດ C ກະຄລິກ C ກົດເມົາທີ່ຂວາເນາະ ກົດຂ້າງຂວາ ນະ ມັນຈະຂຶ້ນເນາະ. ຢາກໄດ້ F ເນາະ ກະກົດຂວາຄືເກົ່າ ໄປໃສ່ F2 ເນາະ. ແຕ່ເນາະ ຖ້າວ່າເຮັດຜິດພາດນີ້ ຕ້ອງໄດ້ກັບມາເຮັດໃໝ່ຄືນເບິດ. ແບບໃດຜິດພາດ ຄືຢາກ F3 ເນາະ ວ່າຊິໃສ່ G ໄປຖືກ C M ມັນບໍ່ສາມາດລົບໄດ້ ມີແຕ່ເລີ່ມໃໝ່ ມາກົດຄອດອັນນີ້ໃໝ່ເນາະ. ໂອເຄເນາະ ຖ້າຢາກໄດ້ G A M ເນາະ ເຮັດແບບນີ້ແຫຼະ ກະບໍ່ໄດ້ຍາກເນາະ ມັນກະງ່າຍໆເນາະ ລອງໄປເຮັດເບິ່ງເນາະ. ກະຊິມີສ່ຳນັ້ນເນາະ ກະເອົາໄປສຶກສາເບິ່ງ. ຖ້າມັກກະຢ່າລືມກົດໄລກົດແຊເນາະ ກົດຕິດຕາມເພື່ອບໍ່ໃຫ້ພາດຄລິບສອນໃນຕອນຕໍ່ໄປເນາະ ວ່າຊິມາສອນຫຍັງ.